ກ່ອນອື່ນກໍຊິຂໍອະນຸຍາດຖາມຊື່ກ່ອນ ມີຊື່ວ່າແນວໃດນໍ? ຊື່ສຸກ. ສາວສຸກ. ໂດຍ. ອາຍຸຈັກປີນ້ອງລະ? 18. ໂອ້ 18 ປີ ທາງນ້ອງສຸກອາຍຸ 18 ປີ ທີ່ຜ່ານມາເຄີຍມີຄອບຄົວບໍ່? ບໍ່. ໂອ້ ເປັນສາວໂສດ ຫຼືວ່າຍັງບໍ່ເຄີຍຜ່ານການແຕ່ງງານເນາະ. ສະບາຍດີ ສະບາຍດີ FC ເບິດສຸຂຸສຸຄົນ ບໍ່ວ່າຊິຢູ່ໃກ້ຫຼືຢູ່ໄກ ກໍຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບຂອງສາວລານ້ອຍອີກແລ້ວທຸກຄົນເດີ. ມາພົບມາພໍ້ກັບສາວລານ້ອຍໃນມື້ນີ້ ກໍມາພ້ອມສາຍຝົນເນາະທຸກຄົນເນາະ. ຝົນຕົກຫາກະເຊົາທຸກຄົນເລີຍ. ມື້ນີ້ເນາະ ທາງສາວລານ້ອຍ ແລະ ທີມງານກໍໄດ້ເດີນທາງມາຫາທາງສາວໂສດທຸກຄົນເລີຍ. ຊຶ່ງສາວໂສດຜູ້ນີ້ເນາະ ທາງສາວລານ້ອຍກໍມາເປັນຄັ້ງແລກທຸກຄົນເລີຍ. ກໍຊິຂໍອະນຸຍາດເຂົ້າໄປຖາມຂໍ້ມູນຂອງນ້ອງເພິ່ນກ່ອນເນາະທຸກຄົນເນາະ. ຫຼັງຈາກວ່າທາງສາວລານ້ອຍກໍຄ່ອນຂ້າງວ່າດົນນານເນາະ ບໍ່ໄດ້ມາຖ່າຍສາວໂສດໃຫ້ທາງໜຸ່ມໆໄດ້ເບິ່ງທຸກຄົນເລີຍ. ມື້ນີ້ກໍເລີຍວ່າມີໂອກາດເນາະ ກໍຊິເຂົ້າມາຫາທາງສາວໂສດເພິ່ນ. ສາວໂສດຜູ້ນີ້ເນາະທຸກຄົນ ເພິ່ນກໍເປັນຜູ້ຈົບຜູ້ງາມທຸກຄົນເລີຍ. ຫວັງວ່າຄົງຊິຖືກໃຈໜຸ່ມໆເນາະ. ໂດຍ ກໍໂອເຄເນາະທຸກຄົນເນາະ ບໍ່ວ່າໃດຍາຍຫ່າງກໍຊິເຂົ້າໄປຫາທາງນ້ອງເພິ່ນເລີຍທຸກຄົນເລີຍ. ມາເປີດພາບມາກໍມາພົບພໍ້ກັບຜູ້ສາວໂສດ ສາວລານ້ອຍເນາະ. ໂດຍ. ກ່ອນອື່ນທາງເຮົາກໍຊິເຂົ້າໄປທັກທາຍທາງນ້ອງກ່ອນ. ໂດຍ ສະບາຍດີນ້ອງຫຼ້າ. ສະບາຍດີ. ໂດຍ ສະບາຍດີທ່ານຜູ້ສາວ. ໂດຍ ທາງເຮົາກໍມາເປັນຄັ້ງແລກເນາະ ກໍຊິຂໍອະນຸຍາດຖາມຂໍ້ມູນເນາະນ້ອງຫຼ້າ. ກ່ອນອື່ນກໍຊິຂໍອະນຸຍາດຖາມຊື່ກ່ອນ ມີຊື່ວ່າແນວໃດນໍ? ຊື່ສຸກ. ສາວສຸກ. ໂດຍ. ອາຍຸຈັກປີນ້ອງລະ? 18. ໂອ້ 18 ປີ ທາງນ້ອງສຸກອາຍຸ 18 ປີ ທີ່ຜ່ານມາເຄີຍມີຄອບຄົວບໍ່? ບໍ່. ໂອ້ ເປັນສາວໂສດ ຫຼືວ່າຍັງບໍ່ເຄີຍຜ່ານການແຕ່ງງານເນາະ? ໂດຍ. ເຄີຍລົມຜູ້ບ່າວຢູ່ບໍ່ນ້ອງລະ? ກະເຄີຍຢູ່. ໂອ້ ເຄີຍແບບວ່າຄົບຫາເຖິງຂັ້ນເປັນຊູ້ເປັນແຟນ ໄປມາຫາສູ່ກັນບໍ່? ບໍ່ໄດ້ຄ່ອຍໄປຫາມາສູ່ກັນ. ມີແຕ່ວ່າລົມກັນຊື່ໆ. ແມ່ນ. ບໍ່ດຽວທາງນ້ອງໄປຫາບໍ່ໄດ້ໄປຕິ? ເປັນໂສດມານີ້ຈັກປີແລ້ວນ້ອງລະ? ໄດ້ປີປາຍແລ້ວ. ປີປາຍແລ້ວເນາະ. ປັດຈຸບັນນີ້ມີຄົນເຂົ້າມາຈີບຢູ່ບໍ່? ກະມີຢູ່. ແຕ່ກໍຍັງບໍ່ຖືກໃຈ. ແມ່ນ. ກໍເລີຍບໍ່ໄດ້ຄົບຫາດູໃຈເນາະ. ແມ່ນ. ມີແຕ່ເວົ້າຄຸຍກັນຫຍອກຊື່ໆ. ໂດຍ ໂດຍ ໂດຍ. ແຕ່ວ່າຕອນນີ້ຄືໂສດ 100% ບໍ່ນ້ອງລະ? ໂດຍ. ໂສດ 100% ເນາະ. ໂດຍ. ທາງນ້ອງເອງນີ້ເປັນຄົນຢູ່ບ້ານນີ້ບໍ່? ບໍ່. ເປັນຄົນບ້ານໃດນ້ອງລະ? ຄົນສາລະວັນ. ຄົນ ໂອ້ ສາວຢູ່ ສາວສາລະວັນ. ໂອ້ ມາໄກເນາະ. ແມ່ນ. ແບບມາພັກອາໄສຢູ່ພີ້ເລີຍບໍ່ນ້ອງລະ? ແມ່ນ. ໂອ້ ມາເຮັດວຽກຢູ່ພີ້. ໂດຍ. ມາເຮັດວຽກກໍຄືເຮັດເສີມສວຍບໍ່ນ້ອງລະ? ແມ່ນ. ໂອ້ ທາງນ້ອງລະມາເຮັດຢູ່ໃນນີ້ຈັກເດືອນແລ້ວ? ຍັງບໍ່ທັນຮອດເດືອນ. ປະມານຈັກທິດ? ປະມານອາທິດປາຍ. ອາທິດປາຍ. ໂດຍ. ໂອ້ ແສດງວ່າຫາກະມາເນາະ. ໂດຍ ໂດຍ ໂດຍ. ໂດຍ ໂດຍ. ອອກມາເປີດໃຈໃນມື້ນີ້ ຢາກລົມຜູ້ບ່າວທາງໃດເນາະ? ຜູ້ບ່າວຝັ່ງລາວ ຝັ່ງໄທ ຕ່າງປະເທດລົມໄດ້ບໍ່? ໄດ້ຢູ່. ທາງນ້ອງລະ ຢາກຖາມຄືນເນາະ ແບບທາງຄອບຄົວຍາດຕິພີ່ນ້ອງຂອງເຈົ້າຫັ້ນນະ ມີຈັກຄົນນ້ອງລະ? ພີ່ນ້ອງເຮົາບໍ? ແມ່ນ. ສາມຄົນ. ສາມຄົນ. ເຈົ້າເປັນລູກສາວຫຼ້າບໍ່? ສາວກາງ. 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 ໂອ້ ໂດຍ. ພໍ່ແມ່ຍັງເບິດບໍ່ນ້ອງລະ? ຍັງ. ໂອ້ ແຕ່ເພິ່ນກໍເຮັດໄຮ່ເຮັດນາຄືກັນຢູ່ບໍ່? ແມ່ນ. ແລ້ວຄິດແນວໃດຄືວ່າຢາກມາເຮັດງານຢູ່ພີ້? ທາງພຸ້ນບໍ່ມີງານບໍ່? ບໍ່. ຫຼືວ່າທາງນ້ອງກໍມັກເຮັດເສີມສວຍແດ່? ແມ່ນ. ແຕ່ວ່າຢູ່ນີ້ນະເປັນຫຍັງແດ່ນ້ອງລະ? ກະໄດ້ເຮັດຫຼາຍສິ່ງຫຼາຍຢ່າງຢູ່. ເອົາ ຫຼາຍສິ່ງຫຼາຍຢ່າງຢູ່ເນາະ. ເຮົາກໍຄ່ອຍຮຽນໄປເນາະ. ເອີ ດຽວຊິໃຫ້ສະເໝີຍສະຫົວດຶງ. ມາຢູ່ນີ້ເຈົ້ານາຍເພິ່ນບໍ່ໄດ້ຮ້າຍຕິ? ບໍ່. ຢ້ານວ່າຢ່າດຶງຫູ ບໍ່ເນາະ ລາວກໍໃຈດີຢູ່ເນາະ. ໂດຍ. ໂດຍ. ກິນເຂົ້ານຳເພິ່ນບໍ່? ແມ່ນ. ເພິ່ນເຮັດຫຍັງໃຫ້ກິນມື້ນີ້? ຢ່າບອກໃຫ້ພາໄປຫາຄຸດກະປູ. ບໍ່ຕິ? ບໍ່. ກາງຄືນພາໄປຫາກັນຂຽດ ບໍ່ວ່າດອກເນາະ. ທຳໄມກໍວ່າ ເອົາ ພາລູກນ້ອງໄປຫາກິນ ກິນເຂົ້ານຳ. ໂອ້ ໂດຍ. ໂດຍ ກໍຄືວ່າເນາະ ທາງນ້ອງຫຼ້າກໍຄືຕັ້ງໃຈມາເຮັດເສີມສວຍຢູ່ນີ້ເນາະ. ໂດຍ. ເພື່ອເມື່ອຖ້າເປັນຄັກແນ່ແລ້ວນີ້ ຊິກັບເມືອເຮັດເສີມສວຍຢູ່ບ້ານບໍ່? ຄວາມຄິດກໍວ່າແນວນັ້ນ. ມີແລ້ວບໍ່ຮ້ານເປັນຂອງຕົວເອງ? ຍັງ. ຍັງຢູ່ເນາະ. ໂດຍ. ກໍຢູ່ນຳເພິ່ນກ່ອນ ເປັນແລ້ວກໍຫາເງິນໄດ້ ແລ້ວກໍຈັ່ງໄປເຮັດເນາະ. ແມ່ນ. ໂດຍ ບໍ່ໄດ້ຄິດຮອດບ້ານບໍ່ນ້ອງຫຼ້າ? ບໍ່. ບໍ່ ພໍຢູ່ເນາະ. ແມ່ນ ມັນຢູ່ນີ້ກໍຄືບ້ານຂອງຕົວເອງ. ໂອ້ ຄືວ່າຫັ້ນແຫຼະ ຢູ່ໃສກໍພໍຢູ່. ແມ່ນ. ເນາະ ມີຄົນຮັກແພງເຮົາ ຢູ່ໃສກໍພໍຢູ່. ແມ່ນ. ແບບນີ້ຫັ້ນນະເນາະ ຢ່າດຳເມືອດຳນາ. ເຈົ້າຂອງຮ້ານໃຈດີເດ້. ອໍ ເຈົ້າຂອງຮ້ານໃຈດີກໍເລີຍບໍ່ໄດ້ຢາກຄິດຢາກເມືອເນາະ. ຄິດຮອດບ້ານ. ຢູ່ໃນເຈົ້າຂອງຮ້ານເສັດຂຶ້ນກັນ ຢາກເມືອມື້ນີ້ມື້ອື່ນ ເນາະ. ເອີ ພໍຢູ່ ຢູ່ໃສກໍພໍຢູ່ ເວົ້າຄືເວົ້າຫັ້ນແຫຼະເນາະ. ຄືສະເໝີຢູ່ໃສ ໃຜມາຢູ່ ຊອຍທາງຫຼັງນີ້ກໍແລ້ວເດ້. ເອີ ກໍຄືວ່ານ້ອງຫຼ້າ ສົມມຸດວ່າຄືທາງໜຸ່ມໆເພິ່ນເນາະ ນ້ອງສາວລາວເນາະ ເພິ່ນເຫັນຄລິບແບບນີ້ນ້ອງຫຼ້າ ແລ້ວເພິ່ນຢາກມາຈີບບໍ່ ໂອ້ລົມບໍ່ ແບບນີ້ ແຕ່ວ່າເພິ່ນຄ່ອນຂ້າງອາຍຸຫຼາຍແບບນີ້ຫັ້ນນະ ທາງເຈົ້າກໍຊິສາມາດໂອ້ລົມກັບເພິ່ນໄດ້ບໍ່? ໄດ້. ໄດ້ ເພາະວ່າ ຫຼືວ່ານ້ອງຕ້ອງມາແບບວ່າຢາກໄດ້ອາຍຸສ່ຳໃດບໍ່ ແບບຕ້ອງມີຈຳກັດຢູ່ບໍ່ ແບບຕ້ອງການອາຍຸແບບສ່ຳນັ້ນສ່ຳນີ້ແບບນີ້ຫັ້ນນະ? ບໍ່ຈຳກັດອາຍຸ. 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 ບາງເທື່ອເຮົາຈຳກັດໄປແລ້ວເນາະ ອາຍຸສ່ຳນັ້ນສ່ຳນີ້ ບາງເທື່ອເຮົາບໍ່ໄດ້ຕົງທີ່ເຮົາເວົ້າເນາະ. ໂດຍ. ເຮົາຈະ 50 ໄປ 60 ແບບຊີ້ນະ ມັນກໍເປັນໄປບໍ່ໄດ້ເນາະ ບາງເທື່ອມັກລຸ້ນໃຫຍ່ໃສ່ແບບນີ້ຫັ້ນນະ ນ້ອງວ່າເນາະ. ໂດຍ. ເອີ ຖ້າເພິ່ນ ແລະ ສົມມຸດວ່າຄືເພິ່ນເນາະ ຢາກຊັກຊວນນ້ອງໄປຢູ່ນຳແບບນີ້ນະ ກໍໄປໄດ້ບໍ່ ຫຼືວ່າຕ້ອງຄຸຍກັນກ່ອນ? ແມ່ນ ຄຸຍກັນກ່ອນ. ຕ້ອງຄຸຍກັນກ່ອນເນາະ. ໂດຍ. ໃນການທີ່ເຮົາຊິໄປຢູ່ກັບໃຜ ຫຼືວ່າຄົບຫາ ກໍຕ້ອງເວົ້າກັນກ່ອນເນາະ. ແມ່ນ. ໃຫ້ເຂົ້າໃຈກັນວ່າໄປມາຫາສູ່ໄດ້ບໍ່ ແບບນີ້ເນາະ. ທຸກຄົນບາງເທື່ອກໍໄປໄດ້ເນາະ. ຖ້ານ້ອງຫຼ້ານີ້ ມີເອື້ອຍຫຼືອ້າຍຢູ່ເຮືອນ? ອ້າຍ. ມີອ້າຍ. ນັ້ນຄົນຕິດກັບເຈົ້າເດ້ຊະ ນ້ອງຜູ້ຍິງ ຫຼືຜູ້ຊາຍ? ຜູ້ຊາຍ. ຜູ້ຊາຍ. ໂດຍ. ໂອ້ ເຈົ້າລູກສາວດຽວນີ້ເນາະ. ແມ່ນ. ແຕ່ວ່າທາງແມ່ເພິ່ນກໍຍັງແບບວ່າຕາມໃຈລູກນະເນາະ. ບາງຄົນລູກສາວດຽວນີ້ ໂອ້ຍ ບໍ່ໄດ້ໃຫ້ໄປທາງໃດເດ້. ແບບຄືທາງຜູ້ບ່າວ ເຊິ່ງວ່າເພິ່ນສູບຢາແບບນີ້ຫັ້ນນະ ກິນເຫຼົ້າແບບນີ້ ທາງເຈົ້າກໍຮັບໄດ້ບໍ່? ຮັບໄດ້. ສູບຢານີ້ໄດ້. ໂດຍ. ແມ່ນລະ ບາງຄົນເຂົາເຈົ້າບໍ່ມັກເດ້ເນາະ ບາງເທື່ອໄດ້ກິ່ນຄວັນຢານີ້ແບບວ່າຫາຍໃຈຝືດແບບຊີ້ຫັ້ນນະ ແພ້ບໍ່ແບບນີ້ຫັ້ນນະ. ທາງເຈົ້ານີ້ບໍ່ເນາະ ລົມໄດ້ເບິດເນາະ. ໂອ້ ລົມໄດ້ເນາະ. ບາງຄົນນີ້ ໂອ້ ເຂົາເຈົ້າບອກວ່າ ໂອ້ຍ ຂ້ອຍເສຍດາຍເດ້ ແບບຂ້ອຍສູບຢາແບບນີ້ຫັ້ນນະ ບໍ່ສາມາດຊິລົມກັບເຈົ້າໄດ້ ເພາະວ່າເຈົ້າເຮົາບໍ່ມັກຄົນສູບຢາແບບນີ້ຫັ້ນນະ. ທາງເຈົ້າຄືສາມາດໂອ້ລົມໄດ້ເນາະ. ໂດຍ. ໃນກໍລະນີທີ່ວ່າທາງຜູ້ບ່າວເພິ່ນ ນ້ອງຫຼ້າ ເຄີຍມີຄອບຄົວແບບນີ້ມາກ່ອນຫັ້ນນະ ເປັນພໍ່ຮ້າງພໍ່ໝ້າຍລູກຕິດແບບນີ້ນະ ນ້ອງຊິໂອ້ລົມນຳໄດ້ບໍ່? ໄດ້ ໄດ້ຢູ່ເນາະ. ເອີ ໃນການທີ່ເຮົາຖາມແບບນີ້ເນາະ ສາວລາວເນາະ ເພາະວ່າມັນມີປະສົບການ ນ້ອງຫຼ້າ ມັນມີເຫດການຂຶ້ນມາແບບນີ້ຫັ້ນນະ. ບາງຄົນນີ້ເວົ້າມາແລ້ວວ່າ ໃນການທີ່ຜູ້ບ່າວມີລູກມີເຕົ້າ ຫຼືວ່າມີຄອບຄົວມາແລ້ວເນາະ ແລ້ວເພິ່ນໂສດ ແລ້ວເພິ່ນຍັງມາຈີບ ແລ້ວທາງຜູ້ສາວໂສດ ທາງນ້ອງບໍ່ເຄີຍຜ່ານການແຕ່ງງານແບບນີ້ຫັ້ນນະ. ໂດຍ. ແລ້ວພໍເຂົາເຈົ້າມາຫາແລ້ວ ເຂົາເຈົ້າມາເຫັນຕົວຈິງແລ້ວບອກວ່າ ຂ້ອຍບໍ່ເອົາຄົນທີ່ເຄີຍມີລູກມີເມຍແບບນີ້ຫັ້ນນະ ຄົນເຄີຍມີແບບຜ່ານການແຕ່ງງານ ແລ້ວຂ້ອຍເປັນຜູ້ສາວໂສດ ແລ້ວຂ້ອຍບໍ່ຢາກໄດ້ແບບນີ້ຫັ້ນນະ. ກໍລອງ ເອື້ອຍກໍເລີຍຢາກຖາມວ່າເອົາໄດ້ບໍ່ ແບບລົມໄດ້ບໍ່ແບບນີ້ນະ ກໍຄືໄດ້ເນາະ ທາງເຈົ້າບໍ່ຕິເນາະ. ເຮົາວ່າ ໂອ້ຍ ຄວາມໝາຍທີ່ຖາມ ເຮົາກໍຢາກໃຫ້ຖາມຕອບມາຕົງໆເລີຍວ່າບໍ່ເອົາ ຮັບບໍ່ໄດ້ຄືບໍ່ໄດ້ເນາະ. ໂດຍ. ແບບນີ້ຫັ້ນນະ ທາງເຈົ້ານີ້ກໍບໍ່ຕິເນາະ. ວ່າແຕ່ເພິ່ນຮັບເຮົາໄດ້ຄືກັນເນາະ. ໂດຍ ກໍດີຄືກັນເນາະ. ບໍ່ຈຳກັດ ບໍ່ໄດ້ຈິງໃຈ ເນາະ. ເຈົ້າຈິງໃຈ ເອົາຈິງໃຈນີ້ກໍເອົາເລີຍເນາະ. ເອີ ບໍ່ຈິງໃຈດູແລໄດ້ເນາະ. ເນາະ. ໂດຍ ໂດຍ. ເຄີຍລົງໄປເຮັດງານຢູ່ໄທຢູ່ບໍ່? ເຄີຍ ເຄີຍ. ໂອ້ ໄປເຮັດງານແຖວໃດນ້ອງລະ? ແຖວປະທຸມທານີ. ໂອ້ ເຮັດງານກ່ຽວກັບຫຍັງ? ຂາຍໝູ. ຂາຍໝູ. ໂດຍ. ໂອ້ ຢູ່ໃນຕະຫຼາດບໍ່? ບໍ່ ນຳຮ້ານ. ປ້າ ເພິ່ນເປັນແມ່ຄ້າຂາຍໝູມາກ່ອນເດ້ ເນາະ ສະໄໝ ຂ້ອຍຄິດວ່າລາວຊິບໍ່ໄດ້ໄປໃສ ແຕ່ພໍລາວແບບມານີ້ກໍເລີຍແບບວ່າບໍ່ໄດ້ຄິດ ບໍ່ຄິດຮອດບ້ານຫັ້ນນະ. ໂດຍ ໂດຍ. ເຂົ້າມາແລ້ວເຄີຍໄປຝັ່ງໄທແລ້ວແບບນີ້ຫັ້ນນະ. ເປັນຈັ່ງໃດຄືບໍ່ຢາກໄປໄທອີກຊະນ້ອງລະ ຫຼືວ່າຢາກລອງມາຫາເງິນຢູ່ບ້ານເບິ່ງອີກ? ແມ່ນ ຢາກມາຫາຢູ່ແຖວບ້ານອີກ. ທາງນ້ອງຫຼ້າໄປເຮັດງານຢູ່ຝັ່ງໄທພຸ້ນຈັກເດືອນ? ປີປາຍ. ປີປາຍ. ໂອ້ ເຕີບເນາະ. ຖືວ່າຫຼາຍຢູ່ເດ້ເນາະ ປີປາຍເນາະ. ເງິນເດືອນກໍພໍໄດ້ກິນຢູ່ຕິ ຫຼາຍຢູ່ຕິ? ກໍພໍໃຊ້ຢູ່. ພໍໄດ້ໃຊ້ເນາະ. ໂດຍ. ຄັນປະຢັດບໍ່ຊັ້ນໆເນາະ. ໂດຍ. ແຕ່ວ່າຄືໃນໃຈເຈົ້ານີ້ນ້ອງຫຼ້າເນາະ ສົມມຸດວ່າຄືທາງຜູ້ບ່າວເນາະ ຂອງເພິ່ນບັດເຫັນແບບນີ້ຫັ້ນນະ ເພິ່ນແບບສົນໃຈ ຖ້າວ່າຮັກມັກ ແບບເພິ່ນຢາກສະເໜີມາ ແບບຢາກເຮັດຮ້ານເຮັດຫຍັງໃຫ້ນະ ໃຫ້ເຈົ້າເອົາກັບເພິ່ນບໍ່ເນາະ ສາລະເນາະ. ບາງຄົນເພິ່ນກໍຢາກໄດ້ແບບ ຂ້ອຍເຫັນແລ້ວຂ້ອຍມັກຮັກເຈົ້າແບບຊີ້ນະ ຈິງຈັງກັບເຈົ້າແບບຊີ້ນະ. ໂດຍ. ທາງເຈົ້າກໍຊິສາມາດແບບສະຫຼະໂສດໄດ້ບໍ່? ພ້ອມສ້າງຄອບຄົວແບບນີ້ນະ ພ້ອມຢູ່ບໍ່ນ້ອງຫຼ້າ? ໂດຍ. ກໍລອງເບິ່ງເນາະ. ໂດຍ. ບໍ່ລອງກໍບໍ່ຮູ້ໄດ້ເນາະ. ຄົນເຮົາຕ້ອງມີແຫຼະນ້ອງຫຼ້າເນາະ. ຄືຈຸດປະສົງທີ່ວ່ານ້ອງຫຼ້ານີ້ມາເຮັດງານ ຫຼືວ່າໄປເຮັດວຽກຢູ່ໄທນີ້ນະ ມີຄວາມຝັນເປັນຂອງຕົວເອງບໍ່? ມີ. ຢາກເຮັດຫຍັງນ້ອງຫຼ້າ? ເສີມສວຍ. ມັກໃນທາງນີ້ເນາະ. ໂດຍ. ໂອ້ ເສີມສວຍເພິ່ນວ່າ. ແມ່ນ. ພໍດີແຫຼະ ຫຸ່ນຮອຍເພິ່ນກັນເນາະ ເຂົ້າກັນຢູ່ເດ້. ກະເສີມສວຍແມ່ນບໍ່? ແມ່ນໆ ໜ້າຕາເດ້. ແມ່ນໆ ຄົນເຮົາຄືວ່າເຮົາແຫຼະ ມັກແບບໃດເຮົາກໍຕ້ອງຢາກໄດ້ແບບນັ້ນ ມັນກໍ ເຮົາກໍຊິເປັນງ່າຍແດ່ຫັ້ນນະ. ໂດຍ. ເນາະ ໂດຍ ມັກເສີມສວຍໄປຂາຍອັນເສື້ອກໍບໍ່ວ່າດອກເນາະ ນ້ອງຫຼ້າເນາະ. ຄືນ້ອງກໍຜູ້ຈົບຜູ້ງາມເນາະ ແບບຜູ້ບ່າວຊິເຂົ້າມາຈີບແບບນີ້ ນ້ອງຫຼ້າຕ້ອງຈຳກັດບໍ່ ໜ້າຕາ ຜິວພັນ ຮູບຮ່າງເພິ່ນແບບນີ້ນະ? ວ່າຕາບອດຂ້າງໜຶ່ງກໍເອົາບໍ່ຊະ ເຮົາເນາະ ເຮົາກໍຕ້ອງຖາມເຜື່ອໄວ້ເດ້. ສະເໝີກັນເນາະ. ເອົາ ມັນກໍຊິບໍ່ມີລະວ່າເນາະ ແນວນັ້ນ. ເອົາ ບາງຄົນກໍມີກັນ ບາງຄົນກໍແບບວ່າ ຂ້ອຍພິການແບບ ຂໍໂທດ ຂໍອະນຸຍາດເນາະ ບາງເທື່ອວ່າພິການຕາຂ້ອຍແບບນີ້ຫັ້ນນະ ແຕ່ຂ້ອຍຢາກ ເຈົ້າສາມາດເບິ່ງຂ້ອຍໄດ້ບໍ່ ຮັບຂ້ອຍໄດ້ບໍ່ ແບບນີ້ຫັ້ນເດ້. ເຮົາກໍຖາມເຜື່ອໄວ້ເນາະ. ບາງຄົນເຂົາເຈົ້າແບບ ມີຫຼາຍຮູບແບບເນາະ. ແມ່ນ. ໂອ້ ບາງຄົນກໍ ໂອ້ຍ ຂ້ອຍບໍ່ລົມແຫຼະ ຂ້ອຍເຫັນຢູ່ເຊົ້ານີ້ຫາ ຂ້ອຍບໍ່ກ້າລົມ ຍ້ອນວ່າຂ້ອຍພິການແບບນີ້ຫັ້ນນະ. ກໍບໍ່ເປັນຫຍັງດອກເນາະ. ເບິ່ງທາງນ້ອງນີ້ບໍ່ຊົງຊິຮ້າຍເຕັມເນາະ. ມັກຜູ້ບ່າວແບບນິໄສແບບໃດຊະນ້ອງຫຼ້າ? ນິໄສເນາະ ສະເປັກ. ຮ້າຍບໍ່? ມັກຜົວຂີ້ຮ້າຍບໍ່? ດຽວຄືຕອບຍາກ ມັກແບບໃດ? ມັກຜູ້ບ່າວໃຈດີ ເທກແຄດູແລ ຈິງໃຈແບບນີ້ບໍ່? ແມ່ນ. ລຸ້ນແບບວ່າໃຈຮ້ອນ. ເອົາສະເປັກເນາະ ຖາມສະເປັກວ່າ ກະສະເປັກເນາະ ເອົາງ່າຍໆຊະເນາະ ກະຢາກ ທຸກຄົນເຮົາກະແບບວ່າ ໜ້າຕາແນວໃດກະໄດ້ ຂໍແຕ່ແບບວ່າໃຈນະຈິງໃຈຕໍ່ເຮົາ ຫຼືວ່າຮັກຄອບຄົວເຮົາເນາະ. ຮັກພໍ່ແມ່ເຮົາແບບນີ້ນະ ຮັບໄດ້ໃນຄອບຄົວເຮົາແຫຼະເນາະ. ເພິ່ນດີກັບເຮົາແມ່ນບໍ່ ເຮົາກໍສາມາດຮັກເພິ່ນໄດ້ແມ່ນບໍ່? ໜ້າຕາເພິ່ນກໍຢ່າ ໜ້າຕາເພິ່ນຊິເປັນຈັ່ງໃດ ແບບຂໍແຕ່ຮັກເຮົາ ຮັກແພງເຮົາຫັ້ນນະ ເບິ່ງແຍງເຮົາໄດ້ແບບນີ້ຫັ້ນເນາະ. ບາງເທື່ອບາງຄົນເນາະ ໜ້າຕາດີ ແຕ່ວ່ານິໄສບໍ່ດີກໍມີຄືກັນແມ່ນບໍ່ລະ? ໃນການທີ່ເຮົາຊິສ້າງສາກັບຄົນ ຫຼືວ່າຊິຄົບຫານີ້ເນາະ ຫຼັກໆກໍຄືນິໄສຕ້ອງດີນ້ອງຫຼ້າເນາະ. ໃຈດີແບບນີ້ຫັ້ນນະ. ບາງຄົນໃນການທີ່ເຂົ້າຫາເຮົານີ້ ຮັກແຕ່ເຮົາບໍ່ໄດ້ເດ້ ຕ້ອງຮັກພໍ່ແມ່ເຮົາແມ່ນບໍ່? ບາງຄົນນີ້ຮັກພໍ່ແມ່ເປັນຫຍັງກໍບໍ່ຖາມອີກ ແລ້ວແຕ່ ເພາະຂ້ອຍບໍ່ໄດ້ຮັກເຈົ້າເດ້ ຮັກແຕ່ລູກເຈົ້າ ພໍ່ແມ່ກໍບໍ່ ເຈົ້າບໍ່ຮັກຊີ້ນະ. ມັນກໍຊິມີມຸມມອງແບບນີ້ແຫຼະ. ມີນະ ສະເໝີນະ. ກໍມີຄືກັນ. ມີຫຍັງກໍຖາມສະເໝີເພິ່ນໄດ້ ເພາະວ່າປະສົບການເພິ່ນຫຼາຍນ້ອງຫຼ້າ. ແມ່ນ ຫຼາຍ ຫຼາຍອີ່ຫຼີເດ້. ຖືກຕົວະນີ້ກໍຮອບໜຶ່ງເລີຍບໍ? ບໍ ເນາະ ຄືທາງນ້ອງມາເປີດໃຈແບບນີ້ ກໍມີທາງຕິດຕໍ່ໃຫ້ທາງຜູ້ບ່າວບໍ່ນ້ອງລະ? ມີຫຍັງ ຫຼິ້ນຢູ່ບໍ່ ລາຍ? ລາຍຍັງບໍ່ໄດ້ຫຼິ້ນ ມີແຕ່ເຟສ ເຟສເນາະ. ໂດຍ. ແຕ່ກໍບໍ່ເປັນຫຍັງ ຊິໃຫ້ອັນເຈົ້າຂອງຮ້ານເພິ່ນຕັ້ງໃຫ້ເຈົ້າເດີ ອາດຊິຕັ້ງເປັນຢູ່ເນາະ. ໂດຍ ຫົວໜ້າຈະຕັ້ງໃຫ້. ໂດຍ ສຽງເບົາໆເນາະ ສະເໝີເນາະ ບໍ່ວ່າທາງຜູ້ບ່າວຊິໄດ້ຍິນຢູ່ບໍ່ວ່າຜູ້ສາວເວົ້າຫຍັງ ມັກຜູ້ບ່າວແບບໃດ. ແຕ່ຂໍນ້ອງເພິ່ນເປັນຄົນແບບວ່າ ແບບອອກຂີ້ອາຍໜ້ອຍໜຶ່ງ ແລ້ວກໍແບບເປັນຄົນບໍ່ມັກເວົ້າຫັ້ນນະເນາະ ບໍ່ຄືກັບສາວລານ້ອຍ ແມ່ນບໍ່ລະເນາະ? ສາວລານ້ອຍເວົ້າຫຼາຍ. ມາຮຽນນຳສະເໝີ ເວົ້າແຕ່ເຊໂນຮອດສະຫວັນ. ໂດຍ ແມ່ນແຫຼະເນາະ ຊັດເຈນ. ກະແບບຄືໝູ່ລຸ້ນລາວຄາວດຽວກັນນີ້ນ້ອງລະ ແບບເຂົາເຈົ້າ ແບບນີ້ໄດ້ວະ ມີຄອບຄົວ. ແມ່ນ ມີຄອບຄົວເບິດແລ້ວບໍ່? ແມ່ນ ມີເບິດແລ້ວ. ສະແດງວ່າຍັງແຕ່ນ້ອງເນາະ. ອີກບໍ່ດົນແຫຼະນ້ອງຫຼາຍ ດຽວກໍມີຄອບຄົວ. ຄືທາງນ້ອງນີ້ຮ່ຳຮຽນຮອດໃສນ້ອງລະ? ມ.4. ມ.4 ອອກຈາກໂຮງຮຽນກໍໄປຫາເຮັດວຽກເຮັດງານບໍ່? ແມ່ນ. ໂອ້ ຄືບໍ່ຮຽນຕໍ່ນ້ອງລະ? ບໍ່ມີເງິນສົ່ງໄປຮຽນ. ຖານະຄອບຄົວເປັນແນວໃດຊັ້ນນ້ອງລະ? ກະ ລວຍບໍ່? ບໍ່ລວຍເນາະ ແບບພໍຢູ່ພໍກິນບໍ່? ພໍຢູ່ພໍກິນ ແມ່ນ. ພໍຢູ່ພໍກິນ. ກໍຢ້ານວ່າເນາະ ບາງເທື່ອແນວໃດກໍໄດ້ເບິດເນາະ ກໍຄືຄອບຄົວກໍຄືວ່າທຳມາຫາກິນພໍຢູ່ພໍກິນເນາະ. ໂດຍ. ພໍໄດ້ກຸ້ມປາກກຸ້ມທ້ອງ. ແມ່ນ. ແຕ່ຄືທາງເຮືອນຂອງນ້ອງຫັ້ນນະ ແບບວ່າຕິດກັບທາງ ແບບທາງນີ້ບໍ່ ແບບທາງໃຫຍ່ທາງຍາງແບບນີ້? ບໍ່. ແຕ່ໃນການທີ່ເຮົາໄປເຮັດຮ້ານເສີມສວຍກໍເຮັດຢູ່ບ້ານລາວ. ແມ່ນ. ໂອ້ ມີດິນມີດອນຢູ່ບໍ່ລະ ຊິປຸກຮ້ານເຮັດເສີມສວຍນີ້? ພໍມີ. ພໍມີຢູ່ເນາະ. ແຕ່ວ່າທາງບ້ານຂອງນ້ອງນີ້ມີຮ້ານເສີມສວຍຫຼາຍຮ້ານຢູ່ບໍ່? ບໍ່ມີ. ໂອ້ ຄັນເຈົ້າບໍ່ມີ ເຈົ້າໄປເຮັດ ເຈົ້າຊິໄດ້ດີນຳລະ ເລີຍວ່າເນາະ. ໃນການໃຊ້ງົບນີ້ຫຼາຍບໍ່ ຖ້າເຮັດເສີມສວຍນີ້? ກໍບໍ່ຮູ້ບໍ່? ຜູ້ບໍ່ໄດ້ຊື້ເນາະ ບໍ່ຮູ້ ບໍ່ໄດ້ຖາມລາຄາເນາະ. ຖ້າວ່າງົບໃນການຊິເຮັດເສີມສວຍ ຖາມວ່າຫຼາຍບໍ່ ມັນກະ ເຮົາຄ່ອຍໄປແຕ່ລະນິດແຕ່ລະໜ້ອຍເນາະ. ຄືຮ້ານສະຜົມນີ້ແຫຼະ ອັນນ່າ ບ່ອນອັນນ່າ ອ່າງສະຜົມອີ່ຫຍັງເນາະ ກໍເອີ້ນຕຽງຫັ້ນນະ. ຫຼັງຈາກເຄີຍຊື້ 3000 ດຽວນີ້ກໍ 6000 ກວ່າເດ້ ເພີ່ມຂຶ້ນ ມັນທົບເຄິ່ງເລີຍເນາະ. ສົມມຸດວ່າເປັນແລ້ວນ້ອງຫຼ້າ ເປັນເສີມສວຍຮຽບຮ້ອຍແລ້ວນີ້ ນ້ອງຫຼ້າຊິຢາກກັບບໍ່? ຢາກກັບໄປເຮັດນະ ເຮັດເສີມສວຍຢູ່ບ້ານເຈົ້າຂອງນີ້ ບັດງົບໃນເຮືອນນີ້ມີຢູ່ບໍ່? ງົບເຈົ້າເອງນີ້ມີຢູ່ບໍ່ ຊິໄປຕັ້ງຮ້ານ? ຍັງບໍ່ທັນມີ. ຍັງບໍ່ມີເນາະ. ສົມມຸດວ່າເຮັດແລ້ວເນາະ ໄປເຮັດງານຢູ່ໄທ ລືມເລີຍການທີ່ຮຽນມາ ຊິບໍ່ໄດ້ເປັນອັນນີ້ຕິເນາະ. ຮຽນເປັນຄືສະເໝີເດ້. ແມ່ນ. ຮຽນມາລືມເບິດ. ແມ່ນ ຊິໄດ້ໄປຮຽນໃໝ່ເລີຍຄັນເປີດ. ກໍຄືວ່າຍັງບໍ່ມີງົບໂຕນີ້ນ້ອງຫຼ້າເນາະ. ແຕ່ຄວາມຝັນຂອງນ້ອງກໍຄືມັກໃນດ້ານນີ້ເນາະ. ໂດຍ. ເອົານຳຊ່າງເພິ່ນກໍໄດ້ ຫົວໜ້າເພິ່ນກໍໄດ້ນ້ອງຫຼ້າ ໄປຕັ້ງກ່ອນ ເອົາມາໃຫ້ເພິ່ນເນາະ. ເອົາ ນີ້ຄືເພິ່ນໄລ່ເປັນລາຍເດືອນບໍ່ ຄືນ້ອງຫຼ້າມານີ້? ເພິ່ນໄລ່ເງິນໃຫ້ເຈົ້າບໍ່? ອໍ ເດືອນເທົ່າໃດນ້ອງຫຼ້າ? ຢ່າບອກເດ້ ຫົວໜ້າບອກວ່າຕອນສຳພາດໃຫ້ເວົ້າເງິນເດືອນສູງແດ່ເດີວ່າເນາະ. ເດືອນແລກໃຫ້ເທົ່າໃດ ເດືອນຕໍ່ໄປໃຫ້ເທົ່າໃດກໍເວົ້າໄປ. ເນາະ. ຍັງບໍ່ເປັນເນາະ ຍັງບໍ່ເປັນ ຊິໄດ້ເດືອນລະ 10 ລ້ານບໍ່ວ່າ. ໃຫ້ກ່ອນເດ້ຊະ ກໍຄືເວົ້າເລີຍເນາະ ເພິ່ນກໍໃຫ້ ເພາະທາງເຮົາກໍເກັບພ້ອມ. ເວົ້າງ່າຍໆກໍເບິ່ງຜົນງານເນາະ. ເຮົາທັນໄດ້ເປັນ ເພິ່ນໃຫ້ຫຼາຍກໍເປັນໄປບໍ່ໄດ້ເນາະ. ແຕ່ເພິ່ນໃຫ້ຢູ່ແລ້ວເນາະ 3 ລ້ານ. ໂອ້ຍ ຫຍອກແຊວ ຫຍອກແຊວນ້ອງເພິ່ນແຫຼະເນາະ ເພາະວ່າທາງເພິ່ນກໍເປັນຄົນຕ່າງຖິ່ນຫັ້ນເດ້ ຈັ່ງໄດ້ຕິດລຶ້ງກັນງ່າຍ. ຖ້າບໍ່ພານ້ອງເພິ່ນຫຍອກຫົວ ເພິ່ນຊິເຫງົາຫງອຍເດ້ໃນການສຳພາດ ແມ່ນບໍ່ແລະ? ຖ້າວ່າທາງສະເໝີກັບສາວລານ້ອຍເວົ້າຜິດພາດກັນໃດ ກໍຂໍອະໄພ FC ເນາະ. ໂດຍ ຈັ່ງໃດກໍມີແຕ່ວ່າໃຫ້ທາງນ້ອງກໍພົບພໍ້ຄົນດີໆເນາະນ້ອງຫຼ້າ ເຂົ້າມາໃນຊີວິດຫັ້ນແຫຼະ. ແມ່ນ. ດີບໍ່ດີກໍໃຫ້ທາງນ້ອງນີ້ສຶກສາເອົາເນາະນ້ອງຫຼ້າເນາະ. ແມ່ນ. ຄົນໃດຄິດວ່າບໍ່ແມ່ນກໍຄືຕັດອອກຈາກຊີວິດ. ແມ່ນ. ຄິດວ່າຄົນນີ້ສາມາດດູແລເຮົາໄດ້ ຄອບຄົວເຮົາໄດ້ເນາະ ກໍຄ່ອຍຄົບຫາເປັນຊູ້ເປັນແຟນ. ແມ່ນເນາະ ເຮົາຄິດວ່າຄົນໃດຈິງຈັງກັບເຮົາຫັ້ນແຫຼະເນາະ ຮັກແພງເຮົາ ຮັກແພງພໍ່ແມ່ເຮົາຫັ້ນແຫຼະນ້ອງຫຼ້າເນາະ. ບໍ່ແມ່ນຊິໄດ້ແຈກໃຫ້ແລ້ວ ຄວາມໄປປານເຈົ້າຂອງຮ້ານບໍ່ໄດ້ເດ້ ໄປແລ້ວຂ້ອຍບໍ່ເມືອເດ້ວ່າຊັ້ນເນາະ. ທາງເຮົາກໍຊິເວົ້າຫຍັງຫຼາຍຊະເນາະ. ໂດຍ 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 ທາງເຮົາກໍມີແຕ່ໃຫ້ທາງນ້ອງເພິ່ນພົບພໍ້ກັບເນື້ອຄູ່ວ່າຊັ້ນຊະເນາະ ໃຫ້ຄົນຈິງຈັງເຂົ້າມາຫາເພິ່ນເນາະ. ໂດຍ ທາງເຮົາກໍຊິບໍ່ໄດ້ຢາກຫາ ຊິໄດ້ເອົາທາງເຟສນ້ອງເພິ່ນໄປແຈກໜຸ່ມໆຊະເນາະ. ໂດຍ ຖ້າໜຸ່ມໃດສົນໃຈກໍທັກມາໄດ້ເດີເນາະ. ໂດຍ ໂດຍ ທາງເຮົາກໍຊິໄດ້ໄປກ່ອນ ລາກ່ອນນະ. ໂດຍ ສະບາຍດີເດີນ້ອງຫຼ້າ.